ກາບສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ກໍໄກ່ແກ້ວອອກມາລ້ຽງຄວາຍເນາະພີ່ນ້ອງເນາະ, ຢູ່ໄຮ່ຢູ່ນານີ້ພີ່ນ້ອງ, ລ້ຽງງົວລ້ຽງຄວາຍນີ້ເນາະພີ່ນ້ອງເນາະ. ນີ້ຄວາຍພີ່ນ້ອງ, ຄວາຍກຳລັງກິນຫຍ້າເນາະພີ່ນ້ອງເນາະ. ຢູ່ນາພີ່ນ້ອງ, ໂອ້ຍ ແດດແຮງພີ່ນ້ອງ, ຝົນແລ້ງປີນີ້ເນາະ, ຝົນແລ້ງພີ່ນ້ອງ. ພຸ້ນ ເຫັນບໍ່? ເປັດນ້ອຍພີ່ນ້ອງ. ເປັດນ້ອຍຫົກໂຕເນາະພີ່ນ້ອງເນາະ, ລ້ຽງໄວ້ເນາະ. ແລ້ວກະຖຽງນາຢູ່ພຸ້ນເນາະ, ຄືຢູ່ໄຮ່ຢູ່ນານີ້ມ່ວນນະພີ່ນ້ອງເນາະ. ຄືເນາະພີ່ນ້ອງເນາະ, ຄືຢູ່ນາຂ້ອຍເນາະ, ຢູ່ນາໄກ່ແກ້ວນີ້ ຄືຈະມີຕົ້ນໄມ້ໃຫຍ່ໆເນາະພີ່ນ້ອງເນາະ. ຄັນວ່າຊິເຮັດເຮືອນນີ້ ຄັນມີທຶນມີຫຍັງກະພໍໄດ້ຢູ່ເນາະ, ຕົ້ນໄມ້ຫຼາຍຢູ່ແຖວນີ້ເນາະພີ່ນ້ອງ. ແຕ່ວ່າບໍ່ມີເງິນແບບ ເງິນລົງທຶນແບບຊື້ນ້ຳມັນບໍ່ ຫຼືວ່າຊື້ອີ່ຫຍັງ ເຂົາຊື້ໂສ້ຈັກ ຫຼືວ່າຊື້ລີນເນາະພີ່ນ້ອງເນາະ, ເລື່ອຍໄມ້ເຮັດເຮືອນນີ້ອາດຈະງ່າຍເນາະ, ແຕ່ວ່າເຮົາບໍ່ມີທຶນນີ້ເຮັດເຮືອນບໍ່ໄດ້ເນາະ. ນີ້ເບິ່ງໄມ້ພີ່ນ້ອງ, ໄມ້ເປື່ອຍໄມ້ຫຍັງກໍຫຼາຍເນາະພີ່ນ້ອງເນາະ. ອັນນີ້ກໍໄມ້ເປື່ອຍເນາະ ແຖວນີ້ເນາະ, ໄມ້ໃຫຍ່. ແລ້ວກໍມີອີກຫຼາຍຢູ່ພຸ້ນ, ມັນເປັນດົງເດີພີ່ນ້ອງ, ເປັນດົງແຖວນັ້ນ ມີໄມ້ໝົດ. ແລ້ວກໍມີອີກ ອັນນັ້ນກໍມີເນາະ, ໄມ້ເປື່ອຍເນາະ ແຖວນັ້ນ, ບໍ່ວ່າໄມ້ກະພົງກໍມີໝົດພີ່ນ້ອງ. ຄັກ ຄືດິນໄກ່ແກ້ວກໍຫຼາຍຢູ່ເນາະ. ຄັນຄືແຖວຝັ່ງໄທເຂົາຈະປູກແບບ ເຂົານິຍົມປູກຢາງເນາະ, ປູກຢາງແລ້ວກໍປູກອີ່ສັງ. ດິນຢູ່ນີ້ງາມເດີພີ່ນ້ອງ, ດິນຢູ່ບ້ານໄກ່ແກ້ວນີ້ຄ້າຍໆຄືດິນຢູ່ອັນນັ້ນ ຄືດິນຢູ່ພາກໃຕ້ຂອງໄທເນາະພີ່ນ້ອງເນາະ, ດິນແຖວນັ້ນເນາະ. ແບບນັ້ນແຫຼະ ງາມ ດິນແຖວນີ້ ປູກຢາງ ຫຼືວ່າປູກທຸລຽນນີ້ໂອເຄເລີຍເນາະພີ່ນ້ອງເນາະ, ດີເນາະ. ແຕ່ວ່າເຮົາຄິດຢູ່ໄດ໋ວ່າຈະປູກຢາງເນາະ, ແຕ່ວ່າແບບບໍ່ມີເງິນລົງທຶນເນາະ, ແຕ່ວ່າຄັນເຮັດເອງກໍຍັງບໍ່ເປັນເນາະ, ເຮັດປູກຢາງເອງ ບໍ່ວ່າຈະອີ່ສັງເຂົາເອີ້ນຕິດຕາຢາງກໍບໍ່ເປັນເນາະ. ເພາະສະນັ້ນກໍເລີຍປູກບໍ່ໄດ້ເນາະ. ຝາກພີ່ຝາກນ້ອງ ອັນກົດຕິດຕາມຊ່ອງໄກ່ແກ້ວນາພູເຫຼັກນຳເດີພີ່ນ້ອງ.